ທາງດ້ານຂອງນິໂກ້. ເກດສະດາຈະເປີດບານຈາກລູກໃໝ່. ແນມຫາຕຳແໜ່ງຢູ່ ເກດສະດາ ມາເບິ່ງວ່າຈະໂຍນໄປຕຳແໜ່ງໃດ. ພະຍາຍາມຫັກໜີອອກມາ. ອ້າວ ໄປເສຍການຄອງບານ. ມາທີ່ນິໂກ້ ນິໂກ້ຫາຈັງຫວະຢູ່ ນິໂກ້. ອ້າວ ຫຸຍ ຈະຍາດບານອອກໄປທາງເບື້ອງຂອງສົມພະວັນ. ເຫຼືອສຸດທ້າຍສະກັດບານອອກເອງເນາະ ບານໄດ້ໂຍນຂອງ ປກສ. ວາງຂຶ້ນມາລູກນີ້ ເກດສະດາສະກັດບານຂຶ້ນໄປ ຂຶ້ນຕ່ຳເອົາລູກນີ້ ແຕ່ວ່າບານຫຼຸດໄປຫາໂອບີ. ວາງຍາວມາເລີຍ ແຕ່ ໂອ້ໂຫ ສຸດນິລັນ ຖືວ່າໂດດທຸ່ມໂຕເລີຍເນາະ. ເອົາບານຍັງຢູ່ຟາກຂອງນະຄອນຫຼວງ. ໂອ້ຍ ຈັງຫວະນີ້ເອີ້ນຟາວໄດ້ເນາະ. ວາງຍາວໄປ ເປົ້າໝາຍຄືນິລັນ. ໂອ້ໂຫຍ ໄປບໍ່ທັນບານເນາະ ສຸດທ້າຍບານຫຼົ່ນອອກຫຼັງສະໜາມ ເປັນບານທີ່ເລີ່ມຫຼິ້ນຂອງທາງດ້ານຂອງ ປກສ. ອ້າວ ຍາດບານມາໄດ້ ນະຄອນຫຼວງ ມານີ້ ຈັງຫວະນີ້ແຕ່ງມາ ມາທີ່ນິໂກ້ ນິໂກ້ ໂອ້ຍ ລົ້ມຈັງຫວະນີ້ ໂອ້ ກຳມະການບອກວ່າເປັນບານລ້ຳໜ້າກໍແລ້ວ. ຕອບຄືນແລ້ວຈັງຫວະນີ້ ປກສ ແຕ່ງມາ ເອົາເປີດຍາວໄປທາງປີກຊ້າຍ ທາງເບື້ອງຂອງສຸກສະຫວັດ ໃຫ້ມາທີ່ໝາຍເລກ 13 ກໍຄືແສງອາທິດ ແຕ່ວ່າ ໂອ້ ໄປບໍ່ ກຳມະການວ່າຈັ່ງໃດ ບອກວ່າເປັນບານໄດ້ໂຍນ ບານໄດ້ໂຍນຂອງນະຄອນຫຼວງ ຂໍອະໄພນະ ເປັນບານໃໝ່. ບານຕັ້ງເຕະ ສາຍຊົນ ຂຸນສຳນານ ເປີດໄປທີ່ລາວີ ອ້າວ ຈັງຫວະນີ້ວ່າຈັ່ງໃດ ສົມພາພອນ ປກສ ຍາດບານມາໄດ້ ນິກກີ້ ອ້າວ ຫຼຸດເລີຍຈັງຫວະນີ້ ສາຍຊົນເບິ້ນຈັງຫວະດຽວ ສຸນິລັນ ສຸນິລັນ ວາງຍາວມາ ໂອ້ຍ ຈັງຫວະນີ້ ແລ້ວກຳມະການບໍ່ວ່າຫຍັງ ໃຫ້ເປັນບານໄດ້ໂຍນຂອງນະຄອນຫຼວງ. ໂຍນມາ ບານຊົນລົນຢູ່ແຈສະໜາມໃນຕອນນີ້ ມິກກີ້ ມິກກີ້ ເອົາ ໃຫ້ບານມາ ແສງອາທິດ ແສງອາທິດພາບານ ຈະພາບານໜີໄປ ແຕ່ສຸດທ້າຍນີ້ ໂອ້ໂຫ ແຕ່ບານຍາວເກີນໄປ. ໂຍນຂຶ້ນມາ ຍັງສະກັດອອກໄປອີກຄັ້ງໜຶ່ງຂອງ ປກສ ແລ້ວກໍເປັນບານໂຍນອີກຄັ້ງໜຶ່ງຂອງນະຄອນຫຼວງເນາະ. ບານໂຍນຂອງນະຄອນຫຼວງ ອ້າວ ເຕະອັດເລີຍລູກນີ້ ເກດສະດາ ບານຫຼຸດມາຫາສາຍຊົນ ສາຍຊົນມາຕັ້ງທີ່ວຽງໄຊ ວຽງໄຊง้າງຈັງຫວະແລ້ວເປີດອອກມາ ໂອ້ໂຫ ພະຍາຍາມຈະເປີດໜີອອກເນາະ ເອົາ ພະຍາຍາມບໍ່ໃຫ້ອອກແຖວນິໂກ້ ນິໂກ້ ອ້າວ ເອົາບານເຂົ້າມາໃນເດີ່ນໃຫ້ ປກສ ລາກມາເຂົ້າຊ້າຍ ຍ້ອນຄືນຫຼັງມາ ເຕະຖິ້ມອອກໄປ ຂຶ້ນເທກເອົາ ໂອ້ຍ ລົ້ມລົງໄປ ເກດສະດາເຄາະຈັງຫວະດຽວ ແຕ່ວ່າໄປເຂົ້າທາງຂອງ ປກສ ພະຍາຍາມບໍ່ໃຫ້ບານອອກ ນິໂກ້ ແຕ່ວ່າ ອ້າວ ລູກນີ້ກໍ ໂອ້ໂຫ ເປັນບານໃໝ່ຂອງ ປກສ ໂອ້ ໄປດຶງຈາກດ້ານຫຼັງ ເປັນນິໂກ້ເນາະ ໄປດຶງຈາກດ້ານຫຼັງຂອງພອນປະເສີດ ຜູ້ຫຼິ້ນຂອງກະຊວງປ້ອງກັນຄວາມສະຫງົບ. າເປັນບານຕັ້ງເຕະຈາກລູກໃໝ່ ຮັບໜ້າທີ່ເປີດບານກໍຄືທາງດ້ານຂອງສຸວິໄລ ມະນີຈັນ. ສຸວິໄລເປີດເຂົ້າໄປໃນແດນເຂດໂທດຂອງນະຄອນຫຼວງ ຖືກສະກັດອອກມາລູກນີ້ ລາວີບໍ່ເວົ້າຍາວ ເຄຍບານຂຶ້ນມາ ຂຶ້ນເທກເອົາລູກນີ້ ພະຍາຍາມເຂົ້າມາສະກັດເອົາ ບານຍັງຢູ່ທີ່ ປກສ. ໂອ້ຍ ຈັງຫວະນີ້ ໂອ້ ຖືກຕັດຟາວ ອ້າວ ແລະ ເປັນໃບເຫຼືອງ ໂອ້ໂຫ. ດຽວໃບເຫຼືອງໃບທີສອງມາແລ້ວ ໂອ້ໂຫ. ເອົາບານຕັ້ງເຕະຈາກລູກໃໝ່ຂອງ ປກສ ອີກຄັ້ງໜຶ່ງ. ຜູ້ທີ່ຮັບໜ້າທີ່ກໍເປັນທາງດ້ານຂອງສຸວິໄລ ເຈົ້າເກົ່າເຈົ້າເດີມ. ສຸວິໄລຢອດໄປ ແຕ່ວ່າ ໂອ້ຍ ບານລອຍໄປເຂົ້າມືຂອງໄຊນະຄອນ. ໂອ້ ແລ້ວກໍໄດ້ຮັບອາການບາດເຈັບທາງເບື້ອງຂອງໄຊນະຄອນ. ໂອ້. ມາເບິ່ງຄືນຈັງຫວະຍິງຟຣີຄິກຂອງ ປກສ ຖືວ່າສຸວິໄລນີ້ວ່າເລືອກຢອດໄປດ້ານໃນເນາະ ແຕ່ວ່າບານນີ້ເລິກເກີນໄປ ໄປເຂົ້າມືຂອງໄຊນະຄອນ ປະຕູຂອງນະຄອນຫຼວງ. ໂອ້ ເຈັບເສັ້ນເລີຍ. ປ່ຽນເພຈໄດ້ໃນອັນ ປ່ຽນເພຈອັນມີເດຍ. ມາເບິ່ງວ່າຈະລົງຫຼິ້ນຕໍ່ໄດ້ບໍ່ ທາງເບື້ອງຂອງໄຊນະຄອນ ຜູ້ຮັກສາປະຕູຂອງນະຄອນຫຼວງ. ມາເບິ່ງວ່າທາງຂ້າງສະໜາມ ທັງສອງທີມນີ້ຈະມີການປັບປ່ຽນຜູ້ຫຼິ້ນບໍ່? ມາເບິ່ງວ່າຈະເປັນນະຄອນຫຼວງ ຫຼືວ່າຈະເປັນກະຊວງປ້ອງກັນຄວາມສະຫງົບ ທີ່ຈະໄດ້ເຂົ້າໄປຫຼິ້ນໃນຮອບຊິງຊະນະເລີດກັບແຂວງຄຳມ່ວນ ທ່ານຜູ້ຊົມ. ຖ້າຄູ່ນີ້ແມ່ນໃຜທີ່ວ່າເສຍເນາະ ແມ່ນຈະໄດ້ໄປຊິງອັນດັບທີສາມກັບແຂວງອັດຕະປື. ເອົາ ສາມາດລົງຫຼິ້ນຕໍ່ໄດ້ນະ ທາງເບື້ອງຂອງໄຊນະຄອນ. ອ້າວ ຈັງຫວະນີ້ ໂອ້ໂຫ ເປັນບານໃໝ່ ໂອ້ໂຫ ສົມພາວັນເນາະ ໄປພັກຜູ້ຫຼິ້ນຂອງ ປກສ ເຮັດໃຫ້ເສຍຫຼັກ. ອ້າວ ວຽງໄຊຂຶ້ນເທກເອົາລູກນີ້ ພະຍາຍາມປ້ອງກັນປະຕູ ເລືອກດີດໜີອອກມາ. ນິໂກ້ແຕະມາທີ່ນິລັນ ຫຼວງສີສົມບັດ. ເອົາລະ ນິລັນ ເກມບຸກຂອງນະຄອນຫຼວງ. ນິລັນເຄາະມາທີ່ນິໂກ້ ນິໂກ້ ໂອ້ຍ ຈັງຫວະນີ້ ໂອ້ ເປັນກັບຕັນທີມເນາະ ຄຳພູມີ ຫານວິໄລ ທີ່ວ່າລົ້ມໂຕສະກັດບານອອກໄປໄດ້ ເພື່ອລົດຄວາມສ່ຽງໃນການເສຍປະຕູ. ເອົາລະ ໄດ້ເປັນບານໄດ້ໂຍນຂອງນະຄອນຫຼວງ. ຖືວ່າເດີນທາງມາເຖິງນາທີທີ 60 ກັນແລ້ວເນາະ ມາເບິ່ງວ່າ ປກສ ເຮົານີ້ຈະທວງປະຕູຄືນໄດ້ບໍ່? ເອົາ ບານຊົນລະວົນຢູ່ແຈສະໜາມ. ໂອ້ຍ ກຳມະການວ່າຈັ່ງໃດ? ໂອ້ ເປັນບານລ້ຳໜ້າກ່ອນແລ້ວ. ເອົາ ບານຕັ້ງເຕະຈາກລູກລ້ຳໜ້າ. ປກສ ລູກນີ້ວາງຍາວມາກາງສະໜາມ ຂຶ້ນເທກເອົາ ສົມພາພອນ ພະຍາຍາມຈະ ໂອ້ຍ ໂອ້ ແຕ່ວ່າເອີ້ນຟາວໄດ້ເນາະ ທາງເບື້ອງຂອງທິບພະພອນ. ຖືວ່າໃນຕອນນີ້ທ່ານຜູ້ຊົມກໍຖືວ່າຫຼັ່ງໄຫຼກັນເຂົ້າມາຫຼາຍເນາະ ໃນສະໜາມກິລາຫຼັກ 16 ເຮົາໃນຕອນນີ້ ບໍ່ວ່າຈະເປັນຝັ່ງຊ້າຍມື ຫຼືວ່າຂວາມືຂອງຂ້າພະເຈົ້າ. ຮູ້ສຶກວ່າຝັ່ງຂວາມືຂອງຂ້າພະເຈົ້ານີ້ຈະແມ່ນທາງດ້ານຂອງອ້າຍນ້ອງພະນັກງານຕຳຫຼວດເນາະ ທີ່ວ່າເຂົ້າມາຮັບຊົມເກມບັນຍາກາດສົດໆໃນສະໜາມ. ແຕ່ລະຄົນກໍຖືວ່າໃສ່ ບາງຄົນກໍໃສ່ເຄື່ອງແບບຕຳຫຼວດມາເຕັມຍົດເຕັມຊົງເລີຍ. ເອົາລະ ໄດ້ບຸກຄືນຂອງ ປກສ ເອົາ ຫັກມາ ໂອ້ໂຫ ຈັງຫວະນີ້ ເອົາ ມາເຂົ້າທາງ ຫັກເຂົ້າຊ້າຍ ໂອ້ໂຫ ຍິງຈຸດນີ້ເບົາເກີນໄປ ໂອ້ໂຫ ເປັນວິສິດ ບຸນປະເສີດເນາະ ທີ່ວ່າໄດ້ໂອກາດຍິງແລ້ວເນາະ ຍິງຊ້າຍຈັງຫວະນີ້ ແຕ່ວ່າບານນີ້ບໍ່ຊື່ປະຕູ ໂອ້ ສຽດປະຕູອອກໄປໜ້ອຍດຽວເທົ່ານັ້ນ. ມາເບິ່ງຄືນທ່ານຜູ້ຊົມ ຈັງຫວະທີ່ວ່າບຸກຂຶ້ນມາຂອງ ປກສ ເປັນວິສິດທີ່ວ່າຫັກມາເຂົ້າຊ້າຍ ແລ້ວກໍຍິງໄປ ແຕ່ວ່າສຽດປະຕູອອກໄປໜ້ອຍດຽວ. ອ້າວ ຈັງຫວະນີ້ ໂອ້ ຖືວ່າລົ້ມເອີ້ນຟາວໄດ້ເນາະ ປກສ. າບານຕັ້ງເຕະຈາກລູກໃໝ່. ເອົາລະ ຂຶ້ນເກມມາຂອງ ປກສ ເອົາລະ ໄດ້ບຸກອີກເທື່ອໜຶ່ງ ຢອດຂອງໂຄ້ງເຂົ້າໄປ ໄດ້ຂຶ້ນຕ່ຳ ແຕ່ວ່າບານພິລຽບໄປສົ່ງ. ເອົາລະ ມິກກີ້ພະຍາຍາມກ່ຽວບານລົງ ສຸດທ້າຍໄດ້ຈົບ ແຕ່ວ່າ ໂອ້ໂຫ ບານໄປເຂົ້າມືຂອງໄຊນະຄອນ. ໂອ້ ຖືວ່າມາຊື່ໂຕເລີຍເນາະ ກະເປັນທາງດ້ານຂອງພອນປະເສີດເນາະ ຜູ້ຫຼິ້ນຂອງ ປກສ ທີ່ວ່າໄດ້ໂອກາດຍິງແລ້ວ. ໄຊນະຄອນເປີດບານຍາວມາ ເປົ້າໝາຍຄືນິໂກ້ ແຕ່ວ່າຖືກສະກັດອອກມາ. ໂອ້ໂຫ ຈັງຫວະນີ້ກຳມະການວ່າຈັ່ງໃດ? ກຳມະການ ອ້າວ ຈົກໃບເຫຼືອງອອກມາແລ້ວ ກຳມະການ ມາເບິ່ງວ່າຈະໃຫ້ໃຜ? ຈະໃຫ້ນິລັນ ຫຼວງສີສົມບັດບໍ່ ຫຼືຈັ່ງໃດ? ເອົາລະ ຖືວ່າ ໂອ້ ຕ້ອງໄດ້ເບິ່ງໄດ້ລຸ້ນ. ເອົາລະ ໜ້າຈະເປັນທາງເບື້ອງຂອງນິລັນເນາະ ທີ່ວ່າໄດ້ບັດເຫຼືອງ ທ່ານຜູ້ຊົມ. ມາເບິ່ງຄືນທ່ານຜູ້ຊົມ ຈັງຫວະທີ່ວ່າເຂົ້າປະທະກັນລະຫວ່າງນິລັນ ຫຼວງສີສົມບັດ ແລະ ທາງດ້ານຂອງໝາຍເລກ 22 ຂອງ ປກສ ກໍຄືສຸກສະຫວັນ. ເອົາ ແລະເປັນ ໂອ້ ໃບເຫຼືອງເນາະ. ຖືວ່າໃນເກມນີ້ຖືວ່າມີໃບເຫຼືອງເກີດຂຶ້ນມາສາມໃບທ່ານຜູ້ຊົມ. ຖືວ່າສອງໃບຢູ່ໃນຝັ່ງຂອງນະຄອນຫຼວງ, ອີກໃບໜຶ່ງກໍເປັນໄປຢູ່ຝັ່ງຂອງ ປກສ ກໍຄືໝາຍເລກ 3 ຄຳພູມີ ຫານວິໄລເນາະ ກັບຕັນທີມຂອງ ປກສ ທີ່ວ່າໄດ້ໃບເຫຼືອງ. ສ່ວນວ່າຝັ່ງນະຄອນຫຼວງກໍເປັນອີກຜູ້ໜຶ່ງກໍເປັນເກດສະດາ ກັບຕັນທີມທີ່ວ່າໄດ້ໃບເຫຼືອງ. ອີກຄົນກໍເປັນໄດ້ມາແບບເໝືອດໆ ລ່າສຸດເລີຍ ກໍຄືນິລັນ ຫຼວງສີສົມບັດ. ອ້າວ ເຈັບອີກແລ້ວ ຜູ້ຫຼິ້ນຂອງນະຄອນຫຼວງ. ຖືວ່າກຳມະການຕ້ອງໄດ້ເບກເກມກັນກ່ອນເນາະ, ເປັນວຽງໄຊເນາະ ທີ່ວ່າໄດ້ຮັບອາການບາດເຈັບຈາກການເຂົ້າປະທະກັບທາງເບື້ອງຂອງໝາຍເລກ 9 ກໍຄືວິສິດ. ເອົາ ເລີ່ມຫຼິ້ນໃໝ່ ມາວ່າກັນໃໝ່ໃນເກມ. ສາຍຊົນວາງຍາວໆເລີຍ ຈັງຫວະນີ້ມາເຂົ້າທາງຜູ້ຫຼິ້ນ ປກສ. ອ້າວ ໃຫ້ບານມາ ນິລັນ ນິລັນ ຫຼວງສີສົມບັດ ນິລັນ ແຕະດີອອກມາ ນິລັນໃສ່ຫົວໄປ. ອ້າວ ຈັງຫວະນີ້ ໂອ້ ກຳມະການວ່າຈັ່ງໃດ? ກຳມະການ ເຫັນໃນມືກຳມະການບໍ່ວ່າແມ່ນຫຍັງ? ອ້າວ ຮຽບຮ້ອຍເລີຍ ໜີບໍ່ພົ້ນໃບເຫຼືອງ. ໂອ້ໂຫ ຖືວ່າແຈກກະຈຸຍກະຈາຍເລີຍທາງເບື້ອງຂອງຜູ້ຕັດສິນເຮົາໃນມື້ນີ້ ແລະ ຜູ້ທີ່ໄດ້ໃບເຫຼືອງຂອງ ປກສ ກໍຄືທາງດ້ານຂອງໝາຍເລກ 22 ເນາະ ສຸກສະຫວັນ ຈັນທະວົງ. ໂອ້ ໄປສະກັດທາງດ້ານຂອງນິລັນ ຫຼວງສີສົມບັດ. ຖືວ່າໃບເຫຼືອງນີ້ເກີດຂຶ້ນມາສີ່ໃບແລ້ວໃນເກມນີ້ ແລະ ຝັ່ງຂອງນະຄອນຫຼວງ ແລະ ຝັ່ງຂອງ ປກສ ເອົາໄປຝັ່ງລະສອງໃບ. ຖືວ່າບໍ່ແມ່ນເລື່ອງດີແນ່ນອນທ່ານຜູ້ຊົມ, ແຕ່ຖ້າວ່າເຮັດຜິດກະຕິກາອີກຄັ້ງໜຶ່ງນີ້ເປັນໃບແດງແນ່ນອນ ຜູ້ຫຼິ້ນສອງຝັ່ງຂອງນະຄອນຫຼວງ ແລະ ປກສ. ໂອ້ ກໍຖືວ່າມີການຕັ້ງຮັບ ແລ້ວກະສວນຄືນຢ່າງຕໍ່ເນື່ອງເນາະ ທາງເບື້ອງຂອງກະຊວງປ້ອງກັນຄວາມສະຫງົບ ແລະ ນີ້ກໍເປັນພາບບັນຍາກາດຂອງກອງເຊຍເນາະ ທີ່ວ່າເຂົ້າມາຮັບຊົມໃນບັນຍາກາດສົດໆເນາະ ໃນສະໜາມກິລາຫຼັກ 16 ສະໜາມດ້ານໃນ. ເອົາລະທ່ານຜູ້ຊົມ ມາເບິ່ງລູກຟຣີຄິກຂອງນະຄອນຫຼວງ. ມາເບິ່ງວ່າຈະເປັນໃຜທີ່ຮັບໜ້າທີ່ຍິງຟຣີຄິກ. ເບິ່ງແລ້ວນີ້ໜ້າຈະເປັນທາງເບື້ອງຂອງກັບຕັນທີມຂອງນະຄອນຫຼວງເນາະ ກໍຄືເກດສະດາ ສຸກສະຫວັນ. ນີ້ກໍເປັນນັກເຕະຄົນໜຶ່ງທີ່ວ່າເກົ່າປະສົບການ. ເອົາລະ ລໍຟັງສຽງສັນຍານວີຈາກກຳມະການ ຈະເປັນເກດສະດາ ຫຼື ຈະເປັນທິບພະພອນ. ເອົາລະ ກຳມະການໃຫ້ສັນຍານແລ້ວ ເກດສະດາເລືອກຍິງເລີຍ ລູກນີ້ ໂອ້ຍ ໄປຕຳຄານກະເດັນອອກມາ. ເອົາ ບານຍັງບໍ່ອອກ ລູກນີ້ຍັງສະຫຼວນຢູ່ໜ້າປະຕູ ແລະ ກໍເປັນຈັງຫວະເຕະແຈເນາະ ຂອງນະຄອນຫຼວງ. ໂອ້ ເກດສະດາ ໜ້າເສຍດາຍ ລູກຍິງລູກນີ້ໄປຕຳຄານ. ມາລຸ້ນກັບຈັງຫວະເຕະແຈຂອງນະຄອນຫຼວງ. ເປີດເຂົ້າມາໜ້າໂກນ ໂອ້ຍ ໃຊ້ມືຕຳອອກໄປ ຜູ້ຮັກສາປະຕູຂອງ ປກສ. ເອົາລະ ຍັງພະຍາຍາມຫາຈັງຫວະ ຊິງຫຼ່ຽມຊິງຈັງຫວະ ຈັງຫວະນີ້ ໂອ້ຍ ກຳມະການວ່າຈັ່ງໃດ? ໂອ້ ເປັນບານໃໝ່ເນາະ ບານໃໝ່ຂອງ ປກສ ແລະ ຮູ້ສຶກວ່າທາງຜູ້ຫຼິ້ນຂອງ ປກສ ເນາະ ທີ່ວ່າຈະໄດ້ຮັບອາການບາດເຈັບນະທ່ານຜູ້ຊົມ. ໂອ້ ກວ່າທີ່ນະຄອນຫຼວງຈະຍິງປະຕູທີສອງນີ້ກໍຖືວ່າຄ່ອນຂ້າງທີ່ຈະຍາກເນາະ. ບອກເລີຍວ່າ ປກສ ນີ້ກໍບໍ່ແມ່ນເລື່ອງງ່າຍໆເນາະ ທີ່ຈະເອົາຊະນະມາໄດ້ເນາະ. ກັບສະຖິຕິຂອງທັງສອງນີ້ກໍຖືວ່າບໍ່ແມ່ນທຳມະດາເນາະ. ສະຖິຕິຂອງນະຄອນຫຼວງທ່ານຜູ້ຊົມ ກໍຄືນັດທີ່ຜ່ານໆມາເນາະ ກໍຄືຊະນະເຊກອງ 1-0, ຊະນະບໍ່ແກ້ວ 4-1, ຊະນະຫົວພັນ 3-0 ແລະ ຊະນະອັດຕະປື 5-0. ສ່ວນວ່າ ປກສ ກໍຄືຊະນະແຂວງຫຼວງນ້ຳທາເນາະ 2-0, ສະເໝີກັບຈຳປາສັກ 1 ປະຕູຕໍ່ 1 ແລ້ວກໍສະເໝີກັບກະຊວງປ້ອງກັນປະເທດ 0 ປະຕູຕໍ່ 0 ແລະ ເອົາຊະນະຫຼວງພະບາງເນາະ 5 ປະຕູຕໍ່ 0. ຖ້າວ່າຂໍ້ມູນຜິດພາດປະການໃດກໍຕ້ອງຂໍໂທດຂໍອະໄພທ່ານຜູ້ຊົມມາ ນະ ທີ່ນີ້ດ້ວຍເນາະ. ກໍຖືວ່າບໍ່ແມ່ນທຳມະດາເດ້ ສະຖິຕິຂອງນະຄອນຫຼວງ. ອ້າວ ຈັງຫວະນີ້ກຳມະການວ່າຈັ່ງໃດ? ມາເບິ່ງວ່າຈະສາມາດຫຼິ້ນຕໍ່ໄດ້ບໍ່ ທາງເບື້ອງຂອງນີໂກ້ ທີ່ວ່າໄດ້ຮັບອາການບາດເຈັບຈາກການເຂົ້າສະກັດ ພະຍາຍາມຈະຟ້ອງກຳມະການເນາະ. ໂອ້ໂຫ. ເອົາ ເລີ່ມເກມຈາກການບານໄດ້ໂຍນຂອງ ປກສ ໂຍນຂຶ້ນມາແລ້ວ. ອຸ້ຍ ເອົາປ່ຽນມາເປັນ ຍັງເປັນ ປກສ ເນາະ ທີ່ວ່າໄດ້ໂຍນບານຢູ່. ໂຍນເລີຍລູກນີ້ ອ້າວ ໂອ້ໂຫ ຕິດສະກັດ. ໂອ້ ຈະລົ້ມເອົາຟາວເນາະ ທາງເບື້ອງຂອງວິສິດເນາະ. ມາເບິ່ງວ່າທາງເບື້ອງຂອງ ປກສ ຈະທວງຄືນປະຕູໄດ້ບໍ່? ໂອ້ ຖືວ່າຍາກຊະເຫຼືອເກີນເນາະ ກັບການທວງປະຕູຄືນ. ຖືວ່າພະຍາຍາມບຸກຕະຫຼອດນະ ປກສ. ສ່ວນວ່ານະຄອນຫຼວງເອງນີ້ກະເອົາລະ ພະຍາຍາມທີ່ຈະບຸກເອົາປະຕູທີສອງ ໃຫ້ບານມາທີ່ນິລັນ ຫຼວງສີສົມບັດ ນິລັນ ໂອ້ໂຫ ຖືກສະກັດອອກໄປ. ບອກແລ້ວວ່າຍາກເຫຼືອເກີນເນາະ ກັບການທີ່ຈະຍິງປະຕູທີສອງຂອງ ປກສ ນະຄອນຫຼວງ. ຖືວ່າຍາກພໍສົມຄວນ. ອ້າຍນ້ອງຕຳຫຼວດເຮົາກໍເກັ່ງ ມີຄວາມສາມາດພໍສົມຄວນເນາະ ບໍ່ໄດ້ເກັ່ງຕັ້ງແຕ່ຈັບຄົນກິນກະທ່ອມຢ່າງດຽວ. ເອົາແລ້ວ ໄດ້ເປີດອັດໄປ ໂອ້ຍ ຂໍບານມາຕັ້ງເກມກັນໃໝ່ຂອງນະຄອນຫຼວງ. ເອົາແລ້ວ ຍິງ ຈັງຫວະນີ້ນິໂກ້ ໂອ້ ກຳມະການບອກວ່າເປັນລູກລ້ຳໜ້າກ່ອນແລ້ວເນາະ. ເອົາລະ ໄດ້ບຸກຄືນ ປກສ ໂອ້ຍ ສະກັດອອກໄປ ຍັງບໍ່ອອກເທື່ອ. ປກສ ຫາຈັງຫວະມາຍິງຢູ່ ຈັງຫວະນີ້ ອ້າວ ມາຕັ້ງກັນໃໝ່ ປກສ. ເປີດລຽບໆມາ ມາທີ່ວິສິດ. ກຳມະການເປົ່າໃຫ້ເປັນບານໃໝ່ຂອງ ປກສ. ພະຍາຍາມທີ່ຈະບຸກມາໂດຍຕະຫຼອດ ທັງສອງທີມຖືວ່າເປີດເກມແລກໃສ່ກັນເລີຍ. ແຕ່ວ່າປະຕູນີ້ມີພຽງປະຕູດຽວເທົ່ານັ້ນເນາະທີ່ເກີດຂຶ້ນມາ. ເອົາລະ ຢອດໄປໜ້າໂກນ ແຕ່ບານໄປເຂົ້າມືຂອງໄຊນະຄອນ. ຈັບເຕະວາງຍາວຂຶ້ນມາທາງເບື້ອງຂອງໄຊນະຄອນ ປະຕູຂອງນະຄອນຫຼວງ ມາກາງສະໜາມ ຈັງຫວະນີ້ເທກບານ ເອົາ ຈັງຫວະນີ້ນິໂກ້ແລ່ນໄປເອົາບານ ນິໂກ້ຂໍເບິ້ນຈັງຫວະດຽວມາທີ່ນິລັນ ນິລັນພະຍາຍາມຈະພາບານໄປ ນິລັນ ປະຕູທີສອງຂອງນະຄອນຫຼວງມາບໍ່? ອ້າວ ໂຍກລັອກເຂົ້າຊ້າຍ ນິລັນລັອກເຂົ້າຂວາ ນິລັນລັອກໄປທາງຊ້າຍ ໂອ້ຍ ຈັງຫວະນີ້ ໂອ້ ຈະເອີ້ນຟາວເນາະ ແຕ່ວ່າທາງເບື້ອງຂອງອາຈານຄຳສຸກ ໄຊຍະວົງສີ ບໍ່ໃຫ້ງ່າຍໆ. າລະ ເກມບານຍັງຢູ່ແດນກາງຂອງ ປກສ. ອ້າວ ຈ່າຍບານພາດຈັງຫວະນີ້ຂອງສຸວິໄລ. ບານໂຍນຂອງນະຄອນຫຼວງ ພະຍາຍາມຈະບັງເອົາ ລາວີ ລາວີແຕະໜີອອກມາ ໂອ້ຍ ຍາວເກີນໄປລູກນີ້ ໃສ່ຫົວຕຳບານມາໃຫ້ທາງຂອງນີໂກ້ ນີໂກ້ຈັບບານ ໂອ້ຍ ແຕ່ວ່າຖືກສະກັດມາ ບານໄຫຼມາຫາວຽງໄຊ ວຽງໄຊເປີດອອກໄປເລີຍ ໂອ້ໂຫ ຖືວ່າຕັດສິນໃຈໄວເນາະ ວຽງໄຊ. ເອົາລະ ບຸກເຂົ້າມາຂອງ ປກສ ແຕ່ວ່າເປັນວຽງໄຊໃສ່ຫົວຕຳອອກໄປ ສະກັດມາລູກນີ້ ຄວາຍບານມາ ອ້າວ ມາເຂົ້າທາງຂອງ ປກສ ພະຍາຍາມລຸກລີ້ລຸກລົນອອກມາ ພະຍາຍາມດີ້ນລົນເຂົ້າມາ ຈັງຫວະນີ້ ປກສ ນິກກີ້ ມິກກີ້ ມິກກີ້ໃຫ້ມາທີ່ທາງດ້ານຂອງສຸກສະຫວັນ ສຸກສະຫວັນແຕະໜີອອກມາ ໂອ້ຍ ແຕ່ວ່າເປັນນີໂກ້ຖິ້ມໂຕສະກັດເອົາ ຈັ່ງໃດລູກນີ້ ໂອ້ຍ ທິບພາພອນເນາະ ຕ້ອງໄດ້ຕັດສິນໃຈໄວເລີຍເນາະ. ເອົາ ເປັນບານໄດ້ໂຍນຂອງ ປກສ. ໂຍນມາ ແຕ່ວ່າຖືກສະກັດມາ ຍັງໄດ້ຢູ່ ເຕະອັດລູກນີ້ເປັນບານເຕະແຈຂອງ ປກສ. ນີ້ກໍເປັນການເຕະແຈຄັ້ງທີສອງເນາະຂອງ ປກສ. ເອົາ ມາລຸ້ນກັບລູກເຕະແຈຂອງກະຊວງປ້ອງກັນຄວາມສະຫງົບ ຮັບໜ້າທີ່ໂດຍ ສຸວັນວິໄລ ແນມຫາຕົວເລືອກ ສຸວັນວິໄລ ປັ່ນເຂົ້າໄປ ແຕ່ວ່າ ໂອ້ຍ ປັ່ນອອກມາເນາະ ບໍ່ແມ່ນປັ່ນເຂົ້າ. ເອົາລະ ໄດ້ບຸກຂຶ້ນມາອີກ ປກສ ຂໍເບິດຈັງຫວະດຽວ ຍາວບໍ່ລູກນີ້ ໂອ້ ເຕະອັດເລີຍ ຍັງໄດ້ຢູ່ ປກສ ເຕະງັດເຂົ້າມາ ແຕ່ວ່າຖືກສະກັດອອກມາໂດຍສາຍຊົນ. ເອົາ ປກສ ຍັງໄດ້ບານຢູ່ ເປີດເຂົ້າໄປອີກ ໂອ້ໂຫ ພະຍາຍາມຕື້ ເອົາ ລູກນີ້ ເອົາຈັ່ງໃດ ໂອ້ໂຫ ໂອ້ ຈັບບານຫຼຸດມືໄຊນະຄອນເກືອບແລ້ວເນາະ ຍັງດີທີ່ວ່າສາຍຊົນນີ້ແລ່ນໄປເອົາບານ ຖືວ່າເປັນສາຍຊົນທີ່ວ່າແລ່ນໄປສະກັດບານອອກ ໂອ້ ຖືວ່າຍັງໂຊກດີ. ນິໂກ້ມາທີ່ເກດສະດາ ເກດສະດາແຕະໜີອອກມາ ເກດສະດາຈິ້ມໄປ ຈັງຫວະນີ້ ໂອ້ຍ ເລິກເກີນໄປ ບໍ່ມີໝູ່ຢູ່. ອ້າວ ຈັງຫວະນີ້ ໂອ້ ໃຊ້ຄວາມຂະຫຍັນ ນິລັນ ໂອ້ໂຫ ເອົາ ເປັນບານໄດ້ໂຍນຂອງນະຄອນຫຼວງ. ໂອ້ ຖືວ່າໃຊ້ຄວາມຂະຫຍັນເນາະ ທາງເບື້ອງຂອງນິລັນ ຫຼວງສີສົມບັດ ຖືວ່າເປັນນັກເຕະຄົນໜຶ່ງທີ່ວ່າຫຼິ້ນໃຫ້ໃນລີກ 2 ເນາະ ຂອງລາວເຮົາ ຂອງນະຄອນຫຼວງລາວລີກ 2 ເນາະ ນິລັນ ຫຼວງສີສົມບັດ. ຖືວ່າເຈົ້າໂຕກະລົງກະຖືວ່າໄດ້ Man of the Match ຕະຫຼອດເນາະ ກະຖືວ່າຜົນງານດີ ໃນລະດູການທີ່ແລ້ວນີ້ກະເຈົ້າໂຕກະຫຼິ້ນໃຫ້ສະໂມສອນຊ້າງນ້ອຍເນາະ ທາງດ້ານຂອງນິລັນ. ມາລຸ້ນກັນທ່ານຜູ້ຊົມ ຜູ້ທີ່ຈະໄດ້ໄປຊິງຊະນະເລີດກັບແຂວງຄຳມ່ວນຈະເປັນໃຜ ລະຫວ່າງ ປກສ ແລະ ນະຄອນຫຼວງວຽງຈັນ. ເອົາ ບານໂຍນຂອງ ປກສ ເປີດເຂົ້າໄປ ຈັງຫວະນີ້ຖືກເຕະສະກັດອອກມາ ພະຍາຍາມແລ່ນໄປເກັບບານທາງເບື້ອງຂອງໝາຍເລກ 19 ຂອງ ປກສ ກໍຄື ສີສົມພອນເນາະ. ເອົາ ໂຍນມາ ຈັງຫວະນີ້ວຽງໄຊສະກັດມາ ນິໂກ້ເຕະອອກໄປ. ເອົາ ປ້ຳບານກັນຢູ່ກາງສະໜາມ ຈັງຫວະນີ້ ເອົາ ປກສ ຂຶ້ນເກມມາອີກ ປກສ ຍັງຕື້ຢູ່ບໍ່ຍອມເລີກ ຈັງຫວະນີ້ບອກເລີຍວ່າຕື້ເທົ່ານັ້ນທີ່ຄອງໂລກ ໃຫ້ບານມາແລ້ວຈັງຫວະນີ້ ໂອ້ຍ ເສຍຫຼັກລົ້ມລົງໄປ ໂອ້ໂຫ ລູກນີ້ເປັນນະຄອນຫຼວງເນາະທີ່ວ່າໄດ້ບານໃໝ່. ແລະ ຝັ່ງຂອງນະຄອນຫຼວງທ່ານຜູ້ຊົມ ໄດ້ມີການປ່ຽນໂຕນັກກິລາເນາະ ກໍຄືຈະຖອດເອົາໝາຍເລກ 12 ຈັນພະສິດ ຄຳມົນຕີ ອອກ ແລ້ວສົ່ງໝາຍເລກ 17 ໄວທະຍາ ສີສົງຄາມ ລົງໄປຫຼິ້ນແທນ. ວາງບານຍາວມາກາງສະໜາມ. ອອກບານມາທີ່ນິໂກ້ ນິໂກ້ເຫັນບໍ່ ຈັງຫວະນີ້ນິໂກ້ ໂອ້ໂຫ ນາລິນຈັບບານຍາວ ເອົາແລ້ວ ມາບຸກຄືນ ແຕ່ວ່າຖືກສະກັດອອກມາ. ນິລັນ ນິລັນ ຫຼວງສີສົມບັດ ນິລັນຈະໄປໃສ ນິລັນໃຫ້ມາທີ່ນິໂກ້ ນິໂກ້ຄືນໃຫ້ນິລັນ. ເອົາລະ ຈັງຫວະນີ້ພະຍາຍາມຈະໄປ ບານຢູ່ທີ່ເກດສະດາ ເຫັນບໍ່ເກດສະດາ ເຫັນແລ້ວ ຈັງຫວະນີ້ໄປປີກຂວາ ລາວີ ໂອ້ໂຫ ຈັບບານລັ່ນອອກໄປ ລາວີ. ອ້າວ ພະຍາຍາມຈະປ້ຳບານ ໂອ້ຍ ໄປດຶງຈາກດ້ານຫຼັງ ໂອ້ ຕໍ່ໜ້າຕໍ່ຕາກຳມະການເລີຍ. ເອົາລະ ໄດ້ບຸກຄືນ ປກສ ລາກບານຂຶ້ນມາແລ້ວ ຈັງຫວະນີ້ ໂອ້ໂຫ ຖືກຕຳຈາກດ້ານຫຼັງ ກຳມະການວ່າຈັ່ງໃດ? ໂອ້ໂຫ ກຳມະການໃຫ້ເປັນບານໃໝ່ເນາະ ແລະ ໃບເຫຼືອງມາອີກແລ້ວທ່ານຜູ້ຊົມ. ໂອ້ ໃບເຫຼືອງໃບທີ 5 ເນາະ ຕົກມາຢູ່ຝັ່ງຂອງນະຄອນຫຼວງ ກໍຄືໝາຍເລກ 4 ສຸດນິລັນ ຈັນດາວົງເນາະ. ໂອ້ ໄປຍູ້ຈາກດ້ານຫຼັງ. ມາເບິ່ງຄືນທ່ານຜູ້ຊົມ ຈັງຫວະຍູ້ຈາກດ້ານຫຼັງຂອງສຸດນິລັນ ຈັນດາວົງເນາະ ໄປຍູ້ຈາກດ້ານຫຼັງຜູ້ຫຼິ້ນຂອງ ປກສ. ແຕ່ວ່າກຳມະການກໍບໍ່ປ່ອຍປະລະເລີຍເນາະລູກນີ້. ແລ້ວກໍເປັນເຈົ້າເກົ່າເຈົ້າເດີມ ສຸວິໄລ ມະນີຈັນ ທີ່ຮັບໜ້າທີ່ເປີດບານ. ລໍຟັງສຽງສັນຍານໝາກຫວີດຈາກກຳມະການ. ກຳມະການໃຫ້ສັນຍານແລ້ວ ສຸວິໄລເລືອກຍິງລູກນີ້ ໂອ້ໂຫ ໄຊນະຄອນປັດອອກໄປໄດ້ ຕ້ອງໄດ້ເຄຍອອກໄປກ່ອນ. ໂອ້ ເປັນສຸດນິລັນເນາະ ທີ່ວ່າເຄຍອອກໄປ. ເອົາ ພະຍາຍາມບຸກມາເລື້ອຍໆ ປກສ. ເອົາແລ້ວຈັງຫວະນີ້ ໂອ້ຍ ສະກັດບານ. ເອົາ ໄດ້ສວນຄືນແລ້ວ ແຕ່ວ່າ ໂອ້ຍ ແຕ່ວ່າຖືກສະກັດອອກມາ. ໂອ້ຍ ສາຍຊົນ ວ່າຈັ່ງໃດລູກນີ້? ໂອ້ ຍັງບໍ່ໃຫ້ເຫຼືອງເທື່ອເນາະຈັງຫວະນີ້. ໂອ້ ກຳມະການຍັງໃຫ້ອະໄພຢູ່. ເປັນສາຍຊົນເນາະ ໄປເຮັດໃຫ້ຜູ້ຫຼິ້ນຂອງ ປກສ ໄດ້ຮັບອາການບາດເຈັບ. ບານຟຣີຄິກຂອງ ປກສ ອີກຄັ້ງໜຶ່ງ. ເບິ່ງແລ້ວກໍໜ້າຈະເປັນເຈົ້າເກົ່າເຈົ້າເດີມເນາະ ກໍຄືສຸວິໄຊ ມະນີຈັນ. ເອົາ ເລືອກຍິງ ແລະ ລູກນີ້ເຫີນຂ້າມຄານອອກໄປ. ຮູ້ສຶກວ່າຝັ່ງຂອງນະຄອນຫຼວງ ທ່ານຜູ້ຊົມ ໄດ້ມີການປ່ຽນໂຕສອງຜູ້ຫຼິ້ນເນາະ ກໍຄືຖອດເອົາທິບພະພອນເນາະ ທີ່ວ່າໄດ້ໝາຍເລກ 3 ເນາະ ທິບພະພອນອອກເນາະ ແລ້ວເອົາແກ້ວ ວຽງເພັດ ລົງໄປຫຼິ້ນແທນ. ອີກຜູ້ໜຶ່ງທີ່ເອົາເຂົ້າໄປກໍຄືໝາຍເລກ 21 ເນາະ. ເອົາລະ ຂຶ້ນມາຈາກກາງສະໜາມ. ເອົາ ຂຶ້ນເກມມາຂອງ ປກສ. ອ້າວ ຈັງຫວະນີ້ພະຍາຍາມຍາດບານມາຄືນ. ບານໄດ້ປຽບ ກຳມະການໃຫ້ຫຼິ້ນຕໍ່. ນິໂກ້ ນິໂກ້ມາທີ່ວັດທະຍາ ຫຼຸດມາຫາ ໂອ້ຍ ບານຫຼຸດມາຫາແລ້ວ ແຕ່ວ່າໄປເສຍການຄອງບານ. ໂອ້ ພະຍາຍາມບໍ່ໃຫ້ອອກ ແຕ່ວ່າກຳມະການຜູ້ຊ່ວຍຜູ້ຕັດສິນບອກວ່າບານອອກແລ້ວເນາະ. ຢອດເຂົ້າໄປໜ້າປະຕູຂອງນະຄອນຫຼວງ. ເອົາແລ້ວ ບານຢູ່ທີ່ລາວີ ສົມທອງຄຳ. ລາວີແຕະໜີຫັກອອກມາ. ໂອ້ຍ ລາວີຫຼິ້ນບານຍາວເກີນໄປ ຈັງຫວະນີ້ຕ້ອງໄດ້ເຄຍອອກໄປກ່ອນ. ໂອ້ໂຫ ເຄຍອອກມາໄກ. ອ້າວ ມີສ່ຽວ. ໂອ້ ຫຼິ້ນສ່ຽວອີ່ຫຼີທາງເບື້ອງຂອງໂອວີ. ໂອ້ ຖືວ່າພະຍາຍາມບຸກເລື້ອຍໆນະ ທາງເບື້ອງຂອງກະຊວງປ້ອງກັນຄວາມສະຫງົບ. ໂອ້ ຖືວ່າບໍ່ລົດລະຄວາມພະຍາຍາມ. ຄຳພູມີ ຄຳພູມີພາບານຂຶ້ນມາ ແທງມາ. ອ້າວ ແທງຫຼຸດລູກນີ້ ສາຍຊົນເຄຍອອກໄປ. ບານມາທີ່ນິໂກ້ ນິໂກ້ໃສ່ຫົວຕຳມາລູກນີ້ ມາທີ່ແກ້ວ ວຽງເພັດ. ອ້າວ ແກ້ວ ວຽງເພັດໃຫ້ບານບໍ່ດີ. ບານຢູ່ທີ່ ປກສ. ສຸວິໄລອອກບານມາ ມາໃຫ້ທາງເບື້ອງຂອງສຸກສະຫວັນ ສຸກສະຫວັນ ຈັງຫວະນີ້ ໂອ້ຍ ເຂົ້າສະກັດເອົາ. ນິໂກ້ເກັບບານ ນິໂກ້ແຕະເຂົ້າມາຂວາ ນິໂກ້ພາບານໜີຂຶ້ນມາ ນິໂກ້ໃຫ້ໄປທີ່ໄວທະຍາ ຄືນຫຼັງມາ ເກດສະດາໃຫ້ໄປທີ່ລາວີ. ເອົາແລ້ວ ນະຄອນຫຼວງໄດ້ບຸກຄືນ ນະຄອນຫຼວງຢອດມາ ໃສ່ຫົວຕຳເອົາ ຈັງຫວະນີ້ ໂອ້ໂຫ ໂອ້ ແກ້ວ ວຽງເພັດ ໄດ້ຂຶ້ນໃສ່ຫົວຕຳແລ້ວເນາະ ແຕ່ວ່າບານນີ້ຜິດຫຼ່ຽມຜິດຊົງ. ເອົາແລ້ວ ໄດ້ບຸກຄືນຂອງ ປກສ ຈັງຫວະນີ້ ແຕ່ວ່າຖືກດັກເອົາ. ເອົາເປັນບານໂຍນຂອງ ປກສ. ມາວ່າກັນຕໍ່ໃນເກມ ໂຍກເຂົ້າມາລູກນີ້ ສາຍຊົນໃສ່ຫົວຕ່ຳ. ເອົາ ປກສ ຍັງເກັບບານໄດ້ ພະຍາຍາມຈະຫັກເຂົ້າຊ້າຍ ແຕ່ວ່າຖືກດັກເອົາ. ເກດສະດາໄດ້ບານ ເກດສະດາແນມຫາເພື່ອນຮ່ວມທີມ. ເກດສະດາພາບານລຸຍຄົນດຽວເລີຍ. ເກດສະດາອອກໄປໃຫ້ລາວີ. ໂອ້ຍ ຈະແທງທະລຸ ແຕ່ວ່າບໍ່ຜ່ານ. ເອົາ ຍັງໄດ້ບານຢູ່ ໃຫ້ບານມາທີ່ນີໂກ້. ນີໂກ້ພາບານມາແລ້ວ. ນີໂກ້ວ່າຈັ່ງໃດ? ນີໂກ້ມາທາງຊ້າຍ ມາທີ່ທາງເບື້ອງຂອງສົມພະວັນ. ເອົາລະ ແກ້ວວຽງເພັດ. ອ້າວ ເຈັບ ແກ້ວວຽງເພັດ. ໂອ້ຍ ຍາດບານມາຈັງຫວະນີ້. ໂອ້ຍ ເປັນບານໃໝ່ຂອງ ປກສ. ຮູ້ສຶກວ່າແກ້ວວຽງເພັດນີ້ນັດກ່ອນໆຈະໄດ້ຮັບອາການບາດເຈັບເນາະ, ບໍ່ຮູ້ວ່າໃນນັດນີ້ຈະໄຫວບໍ່. ເອົາແລ້ວ ບຸກຄືນ. ໂອ້ຍ ປກສ ໂອ້ ເສຍຫຼັກລົ້ມລົງໄປ. ເອົາ ບານຍັງບໍ່ອອກ ໂມ່ງຂຶ້ນຫຼັງມາ ສົມພະວັນໃຫ້ມາທີ່ນີໂກ້. ນີໂກ້ວ່າຈັ່ງໃດ? ນີໂກ້ແຕະມາ ສົມພະວັນເຄາະເບິ້ນຈັງຫວະດຽວໃຫ້ທາງດ້ານຂອງນີໂກ້. ເອົາລະ ນີໂກ້ແລ່ນແຊງມາ ນີໂກ້ ນີໂກ້ໄດ້ບານ ຫັກໄປທາງຊ້າຍ ນີໂກ້ແຕ່ງເຂົ້າຫົວ ຍິງຢູ່ນີ້. ເອົາລະ ຮຽບຮ້ອຍທ່ານຜູ້ຊົມ. ເອົາແລ້ວ ໜີຫ່າງໄປເປັນ 2 ປະຕູຕໍ່ 0. ນະຄອນຫຼວງໄດ້ປະຕູຈາກນັກກິລາໝາຍເລກ 13 ນີໂກ້ ອະນຸສອນ. ໂອ້ ກໍພະຍາຍາມບຸກມາເລື້ອຍໆ ໃນຕອນສຸດທ້າຍນີ້ເຈາະປະຕູຂອງ ປກສ ໄດ້ສຳເລັດ. ເອົາແລ້ວ ຕອນນີ້ມາເບິ່ງຄືນທ່ານຜູ້ຊົມ ຈັງຫວະທີ່ວ່ານີໂກ້ນີ້ລາກບານມາເນາະ ວ່າມີທັກສະທີ່ດີເລີຍ ຫັກມາທາງຊ້າຍແລ້ວເຂົ້າໄປດວນກັບຜູ້ຮັກສາປະຕູ ຍິງເຂົ້າໄປ. ໂອ້ ສົ່ງບານໄປຢູ່ກົ້ນປະຕູຂອງ ປກສ. ໂອ້ ຖືວ່າເຮັດໄດ້ເນາະ ນີໂກ້ ຖືວ່ານະຄອນຫຼວງນີ້ອອກນຳໄປແລ້ວ 2 ປະຕູຕໍ່ 0. ຖືວ່າເປີເຊັນການທີ່ຈະໄປຊິງອັນດັບທີ 1 ຂອງນະຄອນຫຼວງເນາະ ກັບແຂວງຄຳມ່ວນ ຖືວ່າມີໂອກາດສູງ. ແຕ່ວ່າເຮົາຢ່າຟ້າວຕັດສິນເທື່ອເນາະ ຖືວ່າອີ່ຫຍັງກໍເກີດຂຶ້ນໄດ້ ແຕ່ວ່າພຽງແຕ່ວ່ານະຄອນຫຼວງເຮົາມີໂອກາດສູງໃນຕອນນີ້. ອ້າວ ຕັດບານມາໄດ້ ໂອ້ຍ ກໍຍັງບໍ່ລົດລະຄວາມພະຍາຍາມເນາະ ປກສ. ເອົາມາວ່າກັນໃໝ່ ໂຍກໄປເລີຍລູກນີ້ ສາຍຊົນໃສ່ຫົວຕ່ຳອອກມາ ເທກບານອອກມາ. ເອົາ ປກສ ເກັບບານໄດ້ ຍິງໄກລູກນີ້ ໂອ້ໂຫ ເຫີນຂ້າມຄານອອກໄປ. ເປັນບານຕັ້ງເຕະເນາະ ຈາກໜ້າປະຕູຂອງນະຄອນຫຼວງ. ວາງບານຍາວມາ ມາທີ່ທິບພະພອນ. ໂອ້ ຖືວ່າທິບພະພອນຍັງບໍ່ທັນໄດ້ປ່ຽນອອກນະເມື່ອກີ້ ຂໍໂທດຂໍອະໄພຫຼາຍໆ. ເອົາ ໃຊ້ທັກສະຫຼອກລໍ້ມາ ຫັກເຂົ້າໄປດ້ານໃນ. ເອົາ ແຕ່ງມາເຂົ້າຊ້າຍ ຍິງ ແຕ່ວ່າຕິດບລັອກທາງດ້ານຂອງເກດສະດາ. ທາງດ້ານຂອງມິກກີ້ແລ່ນໄປເກັບບານ. ພະຍາຍາມບຸກຢູ່ເລື້ອຍ ປກສ. ເອົາລະ ມາທີ່ກັບຕັນທີມ ຂໍອະໄພເນາະ ໂຍກມາ ແຕ່ວ່າຖືກປະຕິເສດໂດຍທິບພະພອນ. ເອົາລະ ເຄາະຂຶ້ນມາເລື້ອຍໆ ຕອນນີ້ ສຸວິໄລ ມິກກີ້ ເອົາລະ ເຄາະເບິ້ນຈັງຫວະດຽວ ໂອ້ ລູກນີ້ເລິກເກີນໄປ.